ມັນສຸກແລ້ວ ສົ້ມ. ມາເດີ ມາເດີ ເບິດທຸກຄົນ ມາກິນອັນນ່າ ຊຸບໝາກແຕງນຳອ້າຍວົງ ອີ່ແມ່. ປາດໂທ້ ເຜັດ ເຜັດນະ ເຜັດນະ ເຮົາກໍກັດເອົາເປັນໜ່ວຍນະພີ່ນ້ອງເອີຍ ແຕ່ມັນບໍ່ເຜັດນະ. ແຕງອັນນັ້ນກໍມີແຕງປູກເອົາເດີພີ່ນ້ອງ. ຊີ້ນເຂົາບໍ່ກິນ. ຊີ້ນບໍ່ກິນບໍ່? ປານແຕ່ລາວຫຍ້ຳ ລາວຫຍ້ຳຍາກ. ເຂົາຫຍ້ຳໃຫ້ບໍ່? ຮະ? ຊຸບໝາກແຕງນະພີ່ນ້ອງ. ຫຍ້ຳໄວ້ ເຂົາຊິຫຍ້ຳໃຫ້. ເອົາ. ໜ້າຈະຕົວນ້ອຍນະ ຕົວຫຍ້ຳ. ຊີ້ນໝູ ພວກເຈົ້າ ບ່າວຟອດກໍຊອຍໃຫ້ພີ່ນ້ອງ. ຜັກກໍເຍອະແຍະ ອອກມາແຕ່ສວນນັ້ນນະພີ່ນ້ອງເອີຍ. ແຕງບໍ່ກິນບໍ່? ມາກິນເດີ ມາກິນນຳ. ເອົາ ແຕງ. ແມ່ນຫຍັງ? ວ່າຊິຊອຍໃສ່ຫຼາຍໆ. ອັນນີ້ແຊບກວ່າ. ເຜັດ. ໄປເຮັດວຽກຢູ່ບ້ານ. ຫຍ້າບໍ່ໄດ້ຕັດ ແຕ່ວ່າ You get a battery? I get a battery, yeah. Monday or tomorrow, whatever you wanna do. It's just complicated to get the trailer and everything loaded. I just charge it up. Ain't no problem. ບໍ່ເອົາອີ່ນ້ອຍມາແນ່ເນາະ. ອີ່ນ້ອຍກໍມາດອກ. ລາວຈົນວ່າລະ. ບໍ່ໄດ້ນ້ອຍແລ້ວ ໃຫຍ່ແລ້ວ 9 ປີແລ້ວ. ເອີຍ ຈັກໜ້ອຍວັນທີ 20 ນີ້ກໍແມ່ນຂອງອີ່ນ້ອຍ ເບີດເດຂອງອີ່ນ້ອຍ. ນ້ອງເອີຍ ບ່າວຟອດກໍວ່າຈະໂທໄປຫາລູກ ກໍວ່າຊິໄດ້ອີ່ຫຍັງນຳເບີດເດ ວ່າຢາກໄດ້ອີ່ຫຍັງພີ່ນ້ອງ. ແຕງອັນນັ້ນກໍແຕງຂອງແມ່ແອລາວປູກໄດ້ນະພີ່ນ້ອງເອີຍ. ບ່າວວົງກໍນະຫຍ້ຳກອບໆຢູ່ຫັ້ນນະ ສຽງແບບແຊບອະລ່ອຍ. ມາ ແມ່ນບໍ່? ກິນເຂົ້າອີ່ນ້ອຍ. ລາວກໍຮູ້ແລ້ວ ອີ່ນ້ອຍລາວບໍ່ມັກກິນປານໃດ. ອີ່ນ້ອຍ. ຄັນຜົວລາວຫິວລາວຍາມ ບາງເທື່ອລາວກໍເຮັດການເລີກຫິວ ບາງເທື່ອລາວກໍກິນເບິດ. ນ້ອຍໆນະ ຕັ້ງບໍ່ກິນເຂົ້າ ລາວຢ້ານຕຸ້ຍ. ມື້ນັ້ນຂ້ອຍກໍເຫັນລາວກິນຢູ່ຕົວະ. ມແລ້ວ ອີ່ມແລ້ວ ອີ່ມແລ້ວ ອີ່ມໄວແລ້ວ. ແມ່ອີ່ມແລ້ວ ເຝົ້າ. ແລ້ວປະມານນີ້ນັ້ນແຫຼະ ຄັນລາວອີ່ມແລ້ວ. ເຈົ້າເດ ອີ່ມແລ້ວບໍ່? ແຊບຢູ່ບໍ່? ຊຸບໄກ່ ຊຸບອັນນ່າ ຊຸບໝາກແຕງຫັ້ນນະ. Good. ນີ້ພີ່ນ້ອງເອີຍ ບ່າວຟອກເຮັດອັນນ່າ ບ່າວຟອກກໍບໍ່ກິນດອກດຽວນີ້ນະພີ່ນ້ອງ ວ່າບ່າວຟອກເຈັບແຂ້ວ ເຈັບແຂ້ວມາສາມມື້ແລ້ວພີ່ນ້ອງ. ອີ່ມແລ້ວ. ມັນຊ່ອງໄປເຮັດວຽກ ໄດ້ເຊົາເມື່ອຍກ່ອນລະ ໃຫ້ທ້ອງລົງກ່ອນ. ອີ່ມແລ້ວ. ຄັບ ເບິດທຸກຄົນ ຂອບໃຈເດີ ເບິດທຸກຄົນ. ອັນນີ້ກໍຍັງບໍ່ແລ້ວເທື່ອ ຖ້າເອື້ອຍ ອາແມ່ເອື້ອຍນ້ອຍນຳອັນນ່າ ອ້າຍຄຳບົດ ບາງເທື່ອພວກນັ້ນ ເອື້ອຍນຳອ້າຍນັ້ນບໍ່ກິນເຂົ້າດອກພີ່ນ້ອງ ເພາະວ່າຫວ່າງ 2-3 ໂມງ. ຂອບໃຈເດີ ມາກິນເຂົ້ານຳອັນນ່າ ບ່າວວົງນຳອັນນ່າ ອີ່ແມ່ນະພີ່ນ້ອງ.